ສະບາຍດີທ່ານຜູ້ຊົມທີ່ເຄົາລົບ, ຄຳນ້ອຍ ສຸລິວົງ ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນອາທິດ. ພົບກັນມື້ນີ້ ທາງລາຍການຈະພາທ່ານມາຮູ້ຈັກກ່ຽວກັບການປ່ຽນແປງຊີວິດການເປັນຢູ່ຂອງປະຊາຊົນສອງບ້ານ ທີ່ຫັນຈາກການຊອກກິນມາເຮັດກິນຢູ່ກັບທີ່ ທີ່ມີຄຸນຄ່າໃໝ່. ມື້ນີ້ທາງລາຍການກໍໄດ້ມີໂອກາດມາສຳພາດທ່ານ ເກຍ ອູສິດທິເດດ ເຈົ້າຂອງໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດ. ເຈົ້າ. ເຈົ້າ ເຈົ້າ ຍິນດີ. ເຈົ້າ ຖືວ່າທ່ານເປັນພໍ່ຂອງປະຊາຊົນບ້ານຄຳປາແໜ ແລະ ບ້ານປ່າກ້ວຍນີ້ເລີຍເນາະທ່ານເນາະ. ເຈົ້າ. ເຈົ້າ ກ່ອນອື່ນກໍຢາກຮູ້ເຖິງປະຫວັດຄວາມເປັນມາວ່າ ກ່ອນທີ່ທ່ານຈະມາເຮັດໂຄງການຊ່ວຍເຫຼືອປະຊາຊົນສອງບ້ານນີ້ ທ່ານໄດ້ຮູ້ຈັກກ່ຽວກັບປະຫວັດຄວາມເປັນມາຂອງສອງບ້ານນີ້ຄືແນວໃດ? ເຈົ້າ ຂອບໃຈ. ເຈົ້າ ຄວາມເປັນມາເນາະ ຂອງໂຄງການນີ້ເກີດຂຶ້ນໄດ້ກະແມ່ນຈາກທ່ານເຈົ້າເມືອງເມືອງຈຳພອນ. ເຈົ້າ. ໃນທ້າຍປີ 2015 ນະ ເພິ່ນໄດ້ເຮັດເອກະສານສະເໜີເນາະ ເຖິງພາກສ່ວນທຸລະກິດນັ້ນແຫຼະ ຢູ່ທີ່ເຮັດທຸລະກິດຢູ່ພາຍໃນແຂວງສະຫວັນນະເຂດ ລະດົມທຶນ ລະດົມການຊ່ວຍເຫຼືອຫັ້ນແຫຼະ ເປັນຕົ້ນວ່າເພິ່ນຊິແກ້ໄຂຄວາມທຸກຍາກ 27 ຄອບຄົວເບື້ອງຕົ້ນ ທີ່ເປັນຄົນຂໍທານວ່າຊັ້ນຊະ. ເຈົ້າ. ເບື້ອງຕົ້ນຫັ້ນນະ ແລ້ວເຮົາກໍໄດ້ຮັບເອກະສານຫັ້ນ ແລ້ວກໍໄດ້ປະສານຫາທາງເຈົ້າເມືອງ ເພິ່ນກໍໄດ້ລົງມາເບິ່ງຕົວຈິງຢູ່ໃນທ້ອງຖິ່ນນີ້ສອງບ້ານ ພົບກັບຄອບຄົວເປົ້າໝາຍເນາະ ພໍເຂົ້າໃຈໄດ້ຄວາມຫຍຸ້ງຍາກຂອງປະຊາຊົນ ຄວາມເປັນມາຂອງຄອບຄົວເປົ້າໝາຍທີ່ໄປຫາຂໍຫັ້ນ. ເຈົ້າ. ເຮົາກໍພໍເຂົ້າໃຈທາງດ້ານເງື່ອນໄຂ ພາວະວິໄສຂອງສະພາບສິ່ງແວດລ້ອມໃນຊີວິດ ການດຳລົງຊີວິດຂອງປະຊາຊົນໃນນີ້ເນາະ. ເຈົ້າ. ເປັນຕົ້ນກໍເພິ່ນກໍຂາດພື້ນຖານນັ້ນແຫຼະເນາະ ພື້ນຖານການຜະລິດຂອງພວກເພິ່ນນະ ກໍເຮົາກໍພໍເຂົ້າໃຈໄດ້ວ່າ ອັນນີ້ກໍຄືຊິບໍ່ແມ່ນເປັນກຳມະພັນດອກເນາະ. ເຈົ້າ. ມັນມີຂາດອັນໃດອັນໜຶ່ງ ແລ້ວກໍເຮັດໃຫ້ເຂົາເຈົ້າບໍ່ມີທາງເລືອກທີ່ດີກວ່າເດ້ເນາະ. ແລ້ວກໍການຫັນປ່ຽນ ເຮົາຕ້ອງການຈຸດນີ້ ເຫັນວ່າປະຊາຊົນເມື່ອສ້າງຄວາມບໍ່ຈົບງາມ ຫຍໍ້ທໍ້ກັບບ້ານເມືອງຈັ່ງຊັ້ນນະເນາະ ຄວາມບໍ່ຈົບບໍ່ງາມ ແລ້ວໄປເລາະຂໍນີ້ເນາະ. ເຈົ້າ. ກໍຢາກຕັດບັນຫານີ້ ຊ່ວຍເນາະ ສັງຄົມ ຊ່ວຍທັງອຳນາດການປົກຄອງເມືອງເພິ່ນ ກໍຈຶ່ງໄດ້ເຂົ້າໃຈວ່າຕ້ອງໄດ້ສ້າງປະຖົມປັດໄຈ. ເຈົ້າ. ສິ່ງທີ່ຈຳເປັນເນາະ ໃຫ້ເຂົາເຈົ້າມີທາງເລືອກ ຕົ້ນພື້ນຖານການຜະລິດ ເຮັດຈັ່ງໃດຈຶ່ງໃຫ້ປະຊາຊົນນັ້ນໄດ້ຫັນຈາກການຫາກິນມາເປັນການເຮັດກິນ. ເຈົ້າ. ຊັ້ນນະ ເມື່ອເຮົາມີ ເກີດຄວາມສັດທາຢູ່ໃນນີ້ເນາະ ວ່າຢາກໃຫ້ຢາກຊ່ວຍແລ້ວ ເຮົາກໍຕ້ອງຄິດໄດ້ວ່າ ກໍໜ້າຊິສ້າງພື້ນຖານການຜະລິດໃຫ້ເຂົາເຈົ້າ. ເຈົ້າ. ເຖິງວ່າຫຼາຍຄົນເຂົ້າໃຈວ່າເຂົາຂີ້ຄ້ານກໍແມ່ນ ເພາະວ່າບໍ່ມີອັນເຮັດເດ້ເນາະ. ເຈົ້າ. ບໍ່ມີອັນເຮັດກໍໄປຫາເລາະຂໍ ກໍແບບນັ້ນ ກໍບໍ່ມີທາງເລືອກວ່າຊັ້ນຊະເນາະ. ເຈົ້າ. ວ່າຊັ້ນຈຶ່ງຕົກລົງກັບອຳນາດການປົກຄອງເມືອງຈຳພອນ ເພິ່ນເຮັດບົດບັນທຶກວ່າຊ່ວຍ 1 ປີ. ເຈົ້າ. ມາຫຼັງ ພວກເຮົາເຮັດໄປບັນລຸຮອດຄາດໝາຍ 1 ປີແລ້ວເນາະ ເຫັນປະຊາຊົນນີ້ກະເລີ່ມເຂົ້າໃຈເນາະ ກັບໂຄງການຂອງເຮົາຈັ່ງຊີ້ຫຼາຍຂຶ້ນ ແລ້ວກະທັງອຳນາດການປົກຄອງບ້ານ ທັງພະນັກງານປະຈຳສູນເພິ່ນ ຫົວໜ້າສູນເພິ່ນ ກໍເອົາຄວາມຮຽກຮ້ອງຂອງປະຊາຊົນຢາກເຂົ້າຮ່ວມໂຄງການ. ເຈົ້າ. ເຂົ້າຮ່ວມມາອີກ 50 ຄອບຄົວ. ເຈົ້າ. ກໍເປັນ 77 ຈາກຈຳນວນຄົນທັງໝົດເມື່ອກ່ອນຫັ້ນ 27 ຄອບຄົວເປັນ 174 ມາດຽວນີ້ນີ້ພວກເຮົາຮັບຕື່ມອີກ 50 ເປັນ 482 ອັນນັ້ນແມ່ນທາງໃນໂຄງການຮັບໂດຍກົງນະ. ເຈົ້າ. ບັດນີ້ລະ ນອກຈາກຫັ້ນ ພວກເຮົາກໍໄດ້ຊ່ວຍນອກເປົ້າໝາຍອີກຈຳນວນ 34 ຄອບຄົວອີກ. ເຈົ້າ. ບຸກເບີກນາບໍ ຈັດສັນທີ່ຢູ່ອາໄສໃຫ້ບໍ ປົວແປງເຮືອນຊານໃຫ້ບໍ ຈັ່ງຊີ້ ເຮົາກໍໄດ້ຮັບຕື່ມອີກ. ນັບແຕ່ມື້ນັ້ນມາຮອດມື້ນີ້ຫັ້ນ ທ່ານເຫັນໄດ້ວ່າຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຫັ້ນ ມີການປ່ຽນແປງຄືແນວໃດ? ເຈົ້າ ກໍຄັນເວົ້າເລື່ອງວ່າການໄປເລາະຂໍນີ້ ຖືວ່າພວກເພິ່ນກໍຫັນປ່ຽນຫຼາຍແລ້ວເນາະ. ເຈົ້າ. ມັນມີທາງເລືອກອັນໃໝ່ເດ້ເນາະ. ເຈົ້າ. ເພາະວ່າການເງື່ອນໄຂທີ່ພວກເຮົາໃຫ້ປະກອບໃຫ້ພວກເພິ່ນນີ້ ປະຖົມປັດໄຈແຕ່ລະໄລຍະ ແຕ່ລະອັນ ແຕ່ລະຢ່າງນີ້ ມັນກໍມີການປະເມີນຄືກັນເນາະ ພວກເຮົາກໍປະເມີນ ພວກເພິ່ນນະກໍຕ້ອງໄດ້ຫັນປ່ຽນ. ເຈົ້າ. ຄືການອອກແຮງງານ ການປູກ ການລ້ຽງ ຄວາມຮັບຜິດຊອບ ພວກເພິ່ນກໍຕ້ອງໄດ້ສະແດງອອກເຖິງພຶດຕິກຳການເຮັດຕົວຈິງຂອງພວກເພິ່ນ ພວກເຮົາຈຶ່ງປະກອບໃຫ້ເດ້ເນາະ. ຄັນບໍ່ຊັ້ນເຈົ້າກໍໄດ້ໜ້ອຍກວ່າ ບໍ່ຊັ້ນເຈົ້າກໍໄດ້ຫຼຸດໝູ່ ຈັ່ງຊັ້ນເນາະ. ເຈົ້າ. ຈັ່ງຊັ້ນວ່າ ເຮົາກໍສ້າງໃຫ້ພວກເພິ່ນນັ້ນຍາດແຍ່ງຄືກັນ ຍາດແຍ່ງວ່າ ອັນນັ້ນຂ້ອຍກໍຢາກໄດ້ ອັນນີ້ກໍຂ້ອຍກໍຢາກໄດ້ ຄັນຢາກໄດ້ແລ້ວ ເຈົ້າກໍຕ້ອງໄດ້ເຮັດຕາມແບບແຜນຂອງໂຄງການ ເຈົ້າຕ້ອງເຮັດໃຫ້ມັນ ພະຍາຍາມໃຫ້ມັນເກີດຜົນປະໂຫຍດຫຼາຍທີ່ສຸດກັບໂຕ ກັບຄອບຄົວເຈົ້າ ອັນນີ້. ເຈົ້າ. ຈັ່ງຊັ້ນພວກເຮົາຈຶ່ງປະກອບໃຫ້ ເລື່ອງວ່າສະພາບດິນດອນຕອນຫຍ້າມັນບໍ່ເອື້ອອຳນວຍ ບໍ່ປູກເຂົ້າບໍ່ໄດ້ ສະມັດຕະພາບບໍ່ສູງບໍ່ຫຍັງ ອັນນັ້ນບໍ່ໂທດໃຜ ບໍ່ໂທດເພິ່ນ ກໍບໍ່ໂທດເຮົາ. ເຈົ້າ. ມັນທຳມະຊາດເດ້ເນາະ ເຮົາກໍຄ່ອຍໆໃຫ້ມັນປັບໄປໃນຕົວຂອງມັນ. ຄັນວ່າເຈົ້າຊິໄປແກ່ດິນດຳບ່ອນອື່ນໝົດ ເອົາຝຸ່ນເອົາອັນນັ້ນ ອັນນັ້ນມາເລັ່ງເອົາຈັ່ງຊີ້ ກໍເຮັດໄດ້ຢູ່ ຄັນມີທຶນມີຮອນ ບັດໝົດໂຄງການພວກເຮົາແລ້ວ ພວກເພິ່ນກໍບໍ່ມີຄວາມສາມາດ. ຈັ່ງຊັ້ນແຕ່ວ່າຄ່ອຍໆໃຫ້ມັນປັບໄປໃນຕົວຂອງມັນ ຄືດິນກັນໄຖນາແລ້ວນະ ພວກເຮົາກໍໄຖປະກົບໄວ້ ໄຖປີບ ບົ່ມໄວ້ ບົ່ມຕໍເຟືອງ ບົ່ມຫຍ້າ ບົ່ມຫຍັງໄວ້ ປີໜ້າກໍໃສ່ປຸ໋ຍກໍບໍ່ຫຼາຍ ຈັ່ງຊັ້ນນະ. ແລ້ວກໍດຽວນີ້ກໍພະຍາຍາມເອົາຝຸ່ນຄອກຝຸ່ນຫຍັງລົງ. ເຈົ້າ. ລົງໃສ່ ເຮັດຝຸ່ນຊີວະພາບລົງໃສ່ ໃຫ້ພວກເພິ່ນຄ່ອຍໆຂະຫຍາຍອອກ ເຮັກຕາໜຶ່ງພວກເພິ່ນກໍໃສ່ໄປ ສູນຈຸດເທົ່າໃດໄປເນາະ. ເຈົ້າ. ແຕ່ລະເດືອນ ແຕ່ລະໄລຍະ ຄ່ອຍໆປັບໃຫ້ຟື້ນຟູໃຫ້ດິນຫັ້ນມີຄຸນນະພາບດີຂຶ້ນ. ເຈົ້າ. ຂໍອະນຸຍາດທ່ານ ແລ້ວເນື້ອທີ່ການເຮັດນາຫັ້ນ ແມ່ນເຮົາສາມາດເຮັດໄດ້ລະດູດຽວບໍ່ທ່ານ ຫຼືວ່າໄດ້ສອງລະດູ? ແມ່ນ ລະດູດຽວ. ໂອ້ ລະດູດຽວກໍຕ້ອງຕິດພັນກັບທຳມະຊາດ ຄືປີນີ້ນີ້ກໍເຫັນໃຈປະຊາຊົນຢູ່ ຝົນຖິ້ມຊ່ວງແຕ່ເດືອນ 10 ເດືອນ 9 ພວກເພິ່ນດຳນາເດືອນ 8 ເດ້ເນາະ ຕົ້ນເດືອນ 8. ເຈົ້າ. ວັນນີ້ກໍ 2 ເດືອນມາລະ ຝົນຖິ້ມຊ່ວງ ກໍເລີຍເຮັດໃຫ້ເຂົ້າມັນບໍ່ງາມ. ຜູ້ທີ່ຢອດເມັດ ເຮັດນຳໄທເຮົາເບື້ອງຕົ້ນ ຢອດເມັດນະ ຖືວ່າພວກເພິ່ນກໍໄດ້ຫຼາຍເນາະ ແຕ່ວ່າພວກທີ່ວ່າອາໄສດຳວ່າຊິໄດ້ເຂົ້າຫຼາຍ ຝົນໄປຖິ້ມຊ່ວງ ກໍເລີຍເຮັດໃຫ້ເຂົ້າມັນບໍ່ອອກຮວງຫຼາຍ ເປັນດອກເລົາຫຼາຍ. ເຈົ້າ. ຂໍອະນຸຍາດທ່ານ ແລ້ວໃນການບຸກເບີກຊ່ວຍປະຊາຊົນໃນໄລຍະທຳອິດນີ້ ໃນໄລຍະເບື້ອງຕົ້ນນີ້ ພົບຄວາມຫຍຸ້ງຍາກ ແລະ ຄວາມສະດວກຄືແນວໃດ? ການຈັດສັນຫາດິນນີ້ ພວກເຮົາເຮັດດິນ ຈັດຫາດິນນີ້ເນາະ ຫາດິນນີ້ກໍຫຍຸ້ງຍາກ ແລະ ດິນຢູ່ໃນນີ້ກໍສ່ວນຫຼາຍເປັນດິນທີ່ເຫຼືອຈາກອັນໂຄງການຂອງອັນເພິ່ນປູກຕົ້ນວິກ. ເຈົ້າ. ແລະ ເປັນດິນບໍ່ງາມ ດິນບໍ່ຮາບພຽງ ດິນຊາຍແກມ ອັນຫີນ ຕັບເຕົ່າຫີນອັນນີ້ແຫຼະ ນ້ຳໜໍ່ມັນຫຍັງນີ້ແຫຼະ ພວກເຮົາກໍມີຄວາມຈຳເປັນ ຄືຢູ່ໃນນີ້ ໃນສູນຢູ່ໃນນີ້ ການບ່ອນອັນຮຽນຮູ້ຢູ່ໃນນີ້ ໃຫ້ປະຊາຊົນຮຽນຮູ້ ດິນຢູ່ນີ້ທັງໝົດນີ້ 10 ກວ່າເຮັກຕາເນາະ ແລ້ວເຮົາກໍແບ່ງໂຊນເຮັດບ້ານຈັດສັນໃຫ້ປະຊາຊົນ ຕັດຕາຝ້າບ້ານ ອັດທາງຂຶ້ນ ຈັດສັນ ລັອດໜຶ່ງກໍໃຫ້ຄອບຄົວລະ 1000 ຫາ 2000 ຕາແມັດ. ເຈົ້າ. ຄອບຄົວໃດມີຜູ້ອອກ ຈຳນວນແຮງງານຫຼາຍເນາະ ເຮົາກໍໃຫ້ຫຼາຍ ຄອບຄົວໃດມີຄວາມຂະຫຍັນກໍໃຫ້ກວ້າງຂຶ້ນ ຢ່າວ່າເປັນລັອດ ປະຊາຊົນກໍອອກມາຕັ້ງເຮືອນຢູ່ໃນນີ້ນະ ເຈາະສ້າງບາດານໃຫ້ ກໍຈັດສັນຢູ່ໃນຂອງອັນນັ້ນ ບ່ອນອັນຮຽນຮູ້ນີ້ກໍ 3 ເຮັກຕາກວ່າເດ້ ເຮົາຈົກໜອງສະໃຫຍ່ ປ້ານກັບເກັບຂັງນ້ຳໄວ້ ແລ້ວກະເຮັດຜົນລະປູກໃຫ້ປະຊາຊົນມາປູກ ປູກແລ້ວຜູ້ໃດປູກເປັນຂອງຜູ້ນັ້ນ ພວກເຮົາສົ່ງເສີມໝົດ ເວລາເພິ່ນເກັບຂາຍແລ້ວເປັນຂອງເພິ່ນ ແຕ່ວ່າດິນນີ້ມັນຫາຍາກ ຍາກເດ້ເນາະ ດິນກໍໜ້ອຍເນາະ ຢາກໝົດ ສອງມາແລ້ວມັນກະເປັນດິນບໍ່ງາມ. ເຈົ້າ. ແລ້ວພວກເຮົາແຫຼະໄດ້ຊອກນຳປະຊາຊົນນອກ ແລະ ໃນເປົ້າໝາຍ ຖ້າເພິ່ນມີດິນແລ້ວ ຂອງເປົ້າໝາຍ ພວກເຮົາບຸກເບີກໃຫ້ໂລດ. ເຈົ້າ. ຢາກເຮັດຫຍັງ ຢາກເຮັດໜອງສະ ຢາກເຮັດນາ ພວກເຮົາໃຫ້ໂລດ ແຕ່ວ່າສຳລັບນອກເປົ້າໝາຍ ພວກເຮົາກໍບຸກເບີກ ກໍແບ່ງກັນ ພວກເຮົາບໍ່ເອົາເງິນຊື້ເດ້. ເຈົ້າ. ພວກເຮົາບຸກເບີກ ພວກເຮົາແບ່ງ ເຖິງວ່າຕົ້ນທຶນສູງກໍຢ່າ ພວກເຮົາຕ້ອງການປະກອບພື້ນຖານການຜະລິດໃຫ້ກັບປະຊາຊົນ ເປັນຕົ້ນວ່າພວກເຮົາບຸກເບີກນາ ແບ່ງກັນຄົນເຄິ່ງ ຈົກໜອງສະ ແບ່ງກັນຄົນເຄິ່ງ ວ່າຊັ້ນເດ້ເນາະ ບາງເທື່ອປະຊາຊົນເອົາຫຼາຍກວ່າກໍຢ່າ ບໍ່ເປັນຫຍັງ ແຕ່ພວກເຮົາກໍມີເງື່ອນໄຂວ່າຕ້ອງໄປທຳການຜະລິດ. ເຈົ້າ. ຕ້ອງໄປປູກໄປລ້ຽງ. ເຈົ້າ. ຫ້າມບໍ່ໃຫ້ຊື້ບໍ່ໃຫ້ຂາຍ. ເຈົ້າ. ຈັ່ງຊັ້ນ ພວກເຮົາປະກອບແບບນີ້ໃຫ້ສືບທອດໄດ້ ດິນທີ່ພວກເຮົາບຸກເບີກຄືດິນນີ້ແຫຼະນີ້ ເປັນກຳມະສິດຂອງລັດເດ້ນີ້ 10 ປາຍເຮັກຕາຢູ່ນັ້ນເປັນກຳມະສິດຂອງລັດ ບໍ່ໃຫ້ມີສິດຂາຍ. ບໍ່ສາມາດຊື້ຂາຍໄດ້. ແມ່ນ ແລະ ເປັນນາຄືກັນ ມອບໃຫ້ເຈົ້າ ເປັນໜອງສະມອບໃຫ້ເຈົ້າ ດິນລັດ ກຳມະສິດ ແຕ່ວ່າສືບທອດໄດ້ ເຈົ້າທຳການຜະລິດໄດ້ ໃຫ້ບໍລິສັດ ປະຊາຊົນກະຕົກລົງໃນນັ້ນ. ຄັນເຮົາບໍ່ອັນນັ້ນ ມີຂໍ້ຜູກມັດໃນນີ້ ແນ່ນອນເມື່ອເຮົາພັດທະນາແລ້ວນີ້ ຢ້ານເພິ່ນຂາຍ. ເຈົ້າ. ຄັນເພິ່ນຂາຍແລ້ວ ເພິ່ນກະຊິຫັນໄປແບບເກົ່ານີ້ເນາະ. ອັນນັ້ນເຮົາລະຢາກໃຫ້ມີຕິດພັນເຖິງຄວາມການຍືນຍົງ ເຖິງວ່າ ເຈົ້າ ລຸ້ນເພິ່ນບໍ່ທັນໄດ້ຕື່ນຕົວໃນການເຮັດເນາະ ບໍ່ທັນໄດ້ມີຄວາມຮັບຜິດຊອບສູງ ແຕ່ວ່າລຸ້ນລູກອາດຕ້ອງດີຂຶ້ນ. ເຈົ້າ ຂໍອະນຸຍາດທ່ານ ຈຸດປະສົງຂອງໂຄງການເຮົາ ນອກຈາກຈະຊ່ວຍປັບປຸງຊີວິດການເປັນຢູ່ແລ້ວ ພວກເຮົາຍັງຊ່ວຍທາງດ້ານໃດແດ່ທີ່ເປັນອົງປະກອບ? ຄັນເວົ້າແລ້ວນະ ພວກເຮົາມາຢາກໃຫ້ປະຊາຊົນຫັນປ່ຽນ. ເຈົ້າ. ຫັນປ່ຽນ ຫັນປ່ຽນນີ້ມັນກະຄິດວ່າ ຄັນເຮົາບໍ່ເຮັດຫຼາຍໆປັດໄຈໄປພ້ອມກັນ ມັນກະບໍ່ງ່າຍເນາະ ການຫັນປ່ຽນ. ເຈົ້າ. ຄັນບໍ່ມີທາງເລືອກທີ່ດີກວ່າອີ່ຫຼີ ພວກເຮົາເຮັດນີ້ ທາງດ້ານແກ້ເລື່ອງຊີວິດການເປັນຢູ່ເບື້ອງຕົ້ນ ໃຫ້ອາຫານການກິນ ເຂົ້ານ້ຳ ເສື້ອຜ້າ ເຄື່ອງນຸ່ງຫົ່ມ ຮັບໃຊ້ຄົວເຮືອນ ເປັນຖ້ວຍ ເປັນໝໍ້ ເປັນບ່ວງ ແມ່ນຫຍັງໃຫ້ ຜ້າຫົ່ມ ຜ້າຮອງ ເສື້ອຜ້າໃຫ້ໝົດ. ລູກຫຼານພວກເພິ່ນຄືກັນ ຊຸກຍູ້ໃຫ້ພວກເພິ່ນໄດ້ໄປເຂົ້າໂຮງຮຽນ ປົວແປງຕໍ່ເຕີມໂຮງຮຽນໃຫ້. ເຈົ້າ. ແລະ ຊຸກຍູ້ພວກເພິ່ນໄດ້ໄປເຂົ້າໂຮງຮຽນ ຕັດໂຕນີ້ ບໍ່ໃຫ້ພວກເພິ່ນນັ້ນມີໂອກາດໄດ້ຈູງລູກ ໄປເລາະຂໍ ໄປເລາະຂໍ. ເຈົ້າ. ຕັດໂຕນີ້ອອກ ປະກອບເລື່ອງການປູກການລ້ຽງໃຫ້ ຈັດຫາດິນໃຫ້ ຊັ້ນເຮັດບັດປະກັນສັງຄົມໃຫ້ ເຈັບເປັນອື່ນໆນີ້ມີ ພວກເຮົາບໍລິການ ໄປເຂົ້າໂຮງໝໍ ນອນໂຮງໝໍ ເສຍຊີວິດ ພວກເຮົາກະເບິ່ງ ໃນເວລາເຈັບເປັນຮອດເສຍຊີວິດ ພວກເຮົາກະຊ່ວຍ ອັນນັ້ນນະ ການຄົບການງັນແມ່ນຫຍັງພວກເຮົາເຮັດ. ດຽວນີ້ປະຊາຊົນຮຽກຮ້ອງ ຢາກໄດ້ວັດ ຢາກໄດ້ຫຍັງ ພວກເຮົາກະຊື້ດິນ ກະປະສານກັບອັນທາງແນວ ເວົ້ານຳຍາຄູຍາທ່ານ ເວົ້ານຳອັນເຈົ້າອະທິການເພິ່ນ ຂອງເມືອງ ຂອງແຂວງເພິ່ນກະໄດ້ສ້າງວັດນ້ອຍຂຶ້ນແລ້ວເດ້ ຢູ່ນີ້ເນາະ. ປະຊາຊົນກະລົງວັດລົງວາ ດຽວນີ້ກະຖືສາສະໜາພຸດໝົດຢູ່ແຖວນີ້. ອໍ ໄປ ເຈົ້າ ທຳມະທຳໂມ ເຈັບເປັນອື່ນໆກະມີໂຮງໝໍນ້ອຍຢູ່ໃນນີ້. ທາງທ່ານປະທານປະເທດເພິ່ນລະດົມຈາກ ສ ເກົາຫຼີມາ ປຸກໂຮງໝໍນ້ອຍໃຫ້ມີລົດຮັບສົ່ງ. ພວກເຮົາກະມີປະກັນສັງຄົມອີກ. ພວກເຮົາມີກອງທຶນ 300 ລ້ານເດ້ ເຈົ້າ ລະດົມໄດ້ຈາກສັງຄົມ ຕັ້ງເປັນກອງທຶນປະກັນສຸຂະພາບໃຫ້ພໍ່ແມ່ປະຊາຊົນໄດ້ເຂົ້າເຖິງການປິ່ນການປົວ. ດຽວນີ້ຖືວ່າປິ່ນປົວນີ້ ແບບວ່າ 90 ເປີເຊັນພຸ້ນແຫຼະ ເຊື່ອຖືແບບທາງດ້ານວິທະຍາສາດຫຼາຍ. ເຈົ້າ. ເລື່ອງງົມງາຍນີ້ຖືວ່າຫຼຸດໄປຫຼາຍເລີຍ. ເຈົ້າ. ແລ້ວກໍໄປເລື່ອງເຫຼື້ອມໃສໃນພຸດທະສາສະໜາ 100 ເປີເຊັນເດ້ ຢູ່ໃນນີ້ຖືເຊື່ອຖືນະ. ເຈົ້າ ຂໍອະນຸຍາດທ່ານ ແລ້ວໂຄງການນີ້ຈັດຕັ້ງມາປະຕິບັດມາແຕ່ປີໃດ ແລະ ຈະສິ້ນສຸດໃນປີໃດ ແລະ ສາມາດສືບຕໍ່ໄດ້ບໍ່ທ່ານ? ເລີ່ມຕົ້ນຈາກຕົ້ນປີ 2016 ນະ ມາຮອດດຽວນີ້ກໍ 3 ປີແລ້ວເດ້ເນາະ ສິ້ນສຸດທ້າຍເດືອນນີ້ນະ. ແຕ່ວ່າການຈະມອບໃຫ້ໂຄງການນີ້ ໃຫ້ທາງອັນສູນຈັດສັນເພິ່ນ ໃຫ້ມອບໃຫ້ທາງການຈັດຕັ້ງເພິ່ນນີ້ ກໍອາດຈະເປັນຕົ້ນເດືອນ 1 2019 ນີ້ແຫຼະເຈົ້າ. ເຈົ້າ. ດຽວນີ້ກຳລັງຈົດແຕ້ມຢູ່ວ່າ ມີສິ່ງໃດແດ່ທີ່ເຮົາເຮັດ ແລະ ປະກອບໃຫ້ກັບປະຊາຊົນ ຄອບຄົວໃດແດ່ໄດ້ຫຍັງ ຈັ່ງຊັ້ນເດ້ເນາະ. ແລ້ວກໍກວດຄືນວ່າຄອບຄົວໃດແດ່ທີ່ມີຄວາມຮັບຜິດຊອບສູງຂຶ້ນ ປານກາງ ຫຼືວ່າຍັງບໍ່ທັນໄດ້ດີ ຊິຈັດລະດັບສາມປະເພດນີ້ແຫຼະ ເບິ່ງ. ເຈົ້າ. ເພິ່ນກໍຕ້ອງຈັດຈັ່ງຊັ້ນເນາະ ເພິ່ນກໍຕ້ອງປະເມີນຄືນວ່າເຫດຜົນຫຍັງ ສາເຫດຫຍັງ ຈັ່ງຊັ້ນເດ້ເນາະ. ມັນກໍບໍ່ແມ່ນວ່າຊິວ່າທໍ່ກັນໝົດດອກ. ເຈົ້າ. ຊິມີຢູ່ ຄອບຄົວເດັ່ນກໍມີ ປານກາງກໍມີ ຫຼຸດກໍມີ. ເຈົ້າ. ຂໍອະນຸຍາດທ່ານ ແລ້ວທາງທ່ານມີວິທີການຈັດການຄືແນວໃດ ໂດຍສະເພາະແມ່ນການຄຸ້ມຄອງພໍ່ແມ່ປະຊາຊົນນີ້ ເພາະວ່າໂດຍພື້ນຖານແລ້ວຂະເຈົ້າມີຫຼາຍຄົນ ແລະ ຂະເຈົ້າເຄີຍໃຊ້ຊີວິດແບບນັ້ນມາ ບໍ່ຢາກເຮັດ ບໍ່ຢາກສ້າງຈັ່ງຊີ້ນະ ແລ້ວທ່ານມີວິທີການຈູງໃຈຂະເຈົ້າຄືແນວໃດໃຫ້ມາເຮັດມາສ້າງຈັ່ງຊີ້ທ່ານ? ອັນນີ້ຫັ້ນ ເຮົາມາມີສ່ວນຮ່ວມກັບການຈັດຕັ້ງ ແບ່ງກັນເນາະ ຄັນຊິເວົ້າກັນເລື່ອງອັນນັ້ນ ການປົກຄອງເນາະ ເພິ່ນມີຢູ່ແລ້ວເດ້ເນາະ. ເຈົ້າ. ການຄຸ້ມຄອງຂອງເພິ່ນ ຜູ້ໃດໄປຜູ້ໃດມາແນວໃດ ເພິ່ນມີຢູ່ເດ້ເນາະ. ເຮົາລະມາເວົ້າແຕ່ບ່ອນວ່າ ຢາກໃຫ້ພວກເພິ່ນນັ້ນ ຜູ້ໃດຢາກໄດ້. ເຈົ້າ. ເຮົາມາປະກອບໃຫ້ ຄືວ່າເຮົາຈະປະກອບຫຼາຍໆສິ່ງຫຼາຍຢ່າງໃຫ້ນີ້ ເຮົາກະວາງເງື່ອນໄຂຄືກັນ. ເຈົ້າ. ວ່າເມື່ອເບື້ອງຕົ້ນນີ້ໃຫ້ເຈົ້າຮູ້ ໃຫ້ປະຊາຊົນຮູ້ວ່າໂຄງການນີ້ມາເພື່ອຫຍັງ. ເຈົ້າ. ຊິເຮັດອັນໃດແດ່ ເຈົ້າຮູ້ ຮູ້ແລ້ວແຫຼະ ໃຫ້ປະຊາຊົນນີ້ ເຂົ້າມາຮ່ວມນຳເຮົາ, ຮ່ວມປຶກສາຫາລື, ຮ່ວມຫາທາງອອກນຳກັນ, ຮ່ວມແກ້ບັນຫານຳກັນ, ເອົາປະຊາຊົນແລ້ວມາຊ່ວຍກັນແກ້. ເຈົ້າ. ບໍ່ແມ່ນເຮົາຊິໄປບອກວ່າ ຫ້າມໄປເດີ, ປະຊາຊົນພຸ້ນແຫຼະໄປບອກກັນເອງ, ໄປເວົ້າກັນເອງ, ໄປເວົ້າວ່າ ຄັນເຮົາໄດ້ໂຕນີ້ແຫຼະ ເຮົາຕ້ອງຖອຍໂຕນີ້. ເຈົ້າ. ເຂົາເຈົ້າແຫຼະເປັນຜູ້ເວົ້າ, ອຳນາດການປົກຄອງກໍເວົ້າໄດ້ ກໍເປັນໄລຍະ ເປັນບາງຄັ້ງ ເວລາເພິ່ນລວມ ເພິ່ນກໍເວົ້າໃສ່ໄມໃສ່ປາກເລີເນາະ. ເຈົ້າ. ແຕ່ວ່າປະຊາຊົນບໍ່ແມ່ນເດ້, ປະຊາຊົນນີ້ ຍາດຕິພີ່ນ້ອງເຊື້ອສາຍລາຍລ່ອງນີ້ ມັນຊິຮອດຊິເຖິງກັນ. ໂຄງການເພິ່ນມາ ເພິ່ນຊ່ວຍແບບນີ້ ເພິ່ນໃຫ້ແບບນີ້, ເພິ່ນບໍ່ຢາກໃຫ້ໄປເດີໂຕນັ້ນເດີ, ບໍ່ຢາກໃຫ້ເຮັດ, ເຮົາມາຫັນໂຕນີ້. ແລະການເຮັດຄືກັນເນາະ, ຜູ້ໃດທີ່ວ່າເຮັດເອົາຈິງເອົາຈັງ, ຜູ້ໃດເຮັດທີ່ເກີດຜົນຈັ່ງຊີ້ ຜົນປະໂຫຍດຕິດພັນໂລດໄດ໋. ເຈົ້າ. ຄືການປູກຄືກັນ, ເຮົາຊິແນະນຳວ່າປູກຫຍັງອັນມັນໄວ ມັນໄດ້ຂາຍ ມັນໄດ້ລາຄາ. ເຈົ້າ. ຫັ້ນນະ ພວກເພິ່ນກໍເຮັດຕາມນັ້ນ. ແລະວຽກຄືກັນເນາະ, ເຮົາຕ້ອງຍອມວ່າ ຍອມຮັບຄວາມອົດທົນກໍຕ້ອງສູງ ເຮັດກັບພວກເພິ່ນ. ຄືຫຼາຍຄົນເຂົ້າໃຈວ່າຂີ້ຄ້ານນັ້ນແຫຼະເນາະ. ເຈົ້າ. ເຮົາກໍຮູ້ວ່າຂີ້ຄ້ານ, ແຕ່ວ່າຢາກຫັນຈາກ ໃຫ້ຫຼຸດຈາກຄວາມວ່າຂີ້ຄ້ານ ຊິເຮັດແນວໃດ? ເຈົ້າ. ເຈົ້າຕ້ອງເວົ້າແລ້ວເວົ້າອີກ, ເວົ້າຢູ່ຫັ້ນນະ, ບໍ່ຢາກເຮັດ ເຮັດບໍ່ເກີດ ກໍຕ້ອງໄດ້ເວົ້າ. ນັ້ນລະ. ບັດນີ້ການເຮັດຄືກັນ, ເຮັດບໍ່ເກີດແລ້ວກໍຕ້ອງໃຫ້ເຮັດ, ປູກແລ້ວບໍ່ຫົດ ບໍ່ເກີດໝາກເກີດຜົນ ກໍບໍ່ເປັນຫຍັງ, ຮື້ ປູກໃໝ່. ເຈົ້າ. ເຮັດໃໝ່ ປູກຢ່າງອື່ນກໍໄດ້. ຈັ່ງຊັ້ນວ່າ ອັນນີ້ຍັງເວົ້າເນາະ, ເຮົາເຮັດຄືພວກເຮົາເຮັດ, ພວກເຮົາຕັ້ງຫົວຂໍ້ວ່າໃຫ້ເຮັດລັກສະນະຄ້າຍຄືກັນກັບເຮັດທຸລະກິດ. ພວກເຮົາບໍ່ມີແຜນຢູ່ພຸ້ນວ່າ ເດືອນນີ້ເຮັດຫຍັງ, ປີນັ້ນເຮັດຫຍັງ, ບໍ່ແມ່ນ. ພວກເຮົາລົງມາເຫັນອັນໃດທີ່ວ່າ ຄວາມຫຍຸ້ງຍາກ, ຄວາມຕ້ອງການຂອງປະຊາຊົນ, ສິ່ງທີ່ເກີດຜົນປະໂຫຍດກັບປະຊາຊົນ, ເຮັດຫຼາຍໆວຽກໄປພ້ອມກັນ. ເຈົ້າ. ທາງເພິ່ນວ່າເລື່ອງແນວຄິດ. ເຈົ້າ. ເຮົາກໍຕ້ອງໄດ້ເວົ້າ, ຕ້ອງໄດ້ວ່າ, ຕ້ອງໄດ້ເຮັດ. ວຽກເລື່ອງການປູກການລ້ຽງກໍຕ້ອງໄດ້ເຮັດ, ວຽກການເຈັບການເປັນກໍຕ້ອງໄດ້ເຮັດ, ວຽກສະຫວັດດີການຕ່າງໆ, ວຽກສຶກສາ, ວຽກຫຍັງ ເຮົາກໍຕ້ອງໄດ້ເຮັດໄປພ້ອມ. ເຮັດຫຼາຍໆສິ່ງຫຼາຍຢ່າງ ເພື່ອໃຫ້ປະຊາຊົນນັ້ນໄດ້ມີທາງເລືອກ. ເຈົ້າ. ເຂົາເຈົ້າເລືອກວ່າ ໂອ້ ອັນນີ້ກໍດີ ອັນນີ້ກໍດີ ອັນນີ້ກໍໄດ້ ອັນນັ້ນກໍໄດ້ ເຮັດແລ້ວກໍໄດ້ແທ້. ຄັນຟັງ ເຮັດນຳໂຄງການ ຟັງການຈັດຕັ້ງ ກໍເກີດຜົນອີ່ຫຼີ, ເຂົາກໍມີຢູ່ມີກິນແທ້, ເຂົາກໍມີລາຍຮັບແທ້, ເຂົາກໍມີລາຍໄດ້ແທ້ ແລະ ສ້າງຫຼາຍໆກິດຈະກຳຢູ່ໃຫ້ມັນຕໍ່ເນື່ອງ. ເຈົ້າ. ຄືໃນນາແຊງນີ້ ຮູ້ຢູ່ວ່າບໍ່ເກີດ, ນ້ຳນີ້ເກັບຂັງ, ເອົານ້ຳໜອງສະເຮັດ, ປູກເຂົ້ານີ້ ນາແຊງນີ້ບໍ່ແມ່ນເປັນເຮັກຕາພຸ້ນບໍ? ແຕ່ວ່າປູກແລ້ວບໍ່ເກີດກໍມີ, ໂຕເກີດກໍມີ, ແຕ່ບໍ່ເປັນຫຍັງ, ໃຫ້ປະຊາຊົນໄດ້ສຳຜັດ, ໄດ້ຮຽນຮູ້, ໄດ້ມີວຽກເຮັດ, ໄດ້ມີກິດຈະກຳ. ເຈົ້າ. ແລ້ວເວລາອັນເພິ່ນຈະໄປຂໍນີ້ ມັນກະ ໜ້ອຍລົງ. ມັນກໍບໍ່ຄ່ອຍມີເວລາເດ້. ເຈົ້າ. ຈັ່ງຊັ້ນສ້າງຫຼາຍໆກິດຈະກຳເນາະ ໃນເປັນທາງເລືອກໃນການຫັນປ່ຽນຂອງພວກເພິ່ນນັ້ນ ພວກເຮົາຕ້ອງອົດທົນສູງຫັ້ນແຫຼະ. ເຈົ້າ. ເຈົ້າ ທ່ານຜູ້ຊົມ, ນັ້ນກໍຄືຄຳໃຫ້ສຳພາດຂອງທ່ານ ເກຍ ອູສິດທິເດດ. ດຽວພວກເຮົາມາພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີສອງຂອງລາຍການ. ພວກເຮົາເປັນທະຫານກອງທັບປະຊາຊົນລາວ. ພວກເຮົາທະຫານລາວເປັນເງົາພະລັງແຮງ. ພວກເຮົາ ຕັ້ງໜ້າປັບປຸງກໍ່ສ້າງກອງທັບປະຕິວັດຂອງປະຊາຊົນລາວຕາມທິດທັນສະໄໝ. ປົກປ້ອງເຂດແດນ. ພວກເຮົາຮັກສາການມູນເຊື້ອພິລະອາດຫານ. ທະຫານເຮົາພ້ອມກັນສ້າງສາຕົນເສີດຊູສັກສີ, ມີໄຫວພິບວິທະຍາສາດຍຸດທະວິທີ. ເວທີດາວນ້ອຍເປັນເວທີຂອງຫຼານນ້ອຍ ທີ່ສະແດງອອກເຖິງພອນສະຫວັນ, ຄວາມສາມາດ, ການສະແດງອອກເທິງເວທີທີ່ໜ້າປະທັບໃຈ, ເຊິ່ງເປັນການສະແດງທີ່ໜ້າຮັກຂອງຫຼານນ້ອຍຈາກໂຮງຮຽນຕ່າງໆ. ອອກອາກາດໃນວັນເສົາເວລາ 9 ໂມງ 30 ນາທີ ແລະ ເວລາ 13 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວຊ່ອງ 3. ຕ້ອນຮັບທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ພວກເຮົາຍັງຢູ່ສົນທະນາກັບທ່ານ ເກຍ ອູສິດທິເດດ. ເຈົ້າ, ຂໍອະນຸຍາດທ່ານ, ຜ່ານທີ່ທ່ານໄດ້ອະທິບາຍໃນຊ່ວງໄລຍະຜ່ານມານັ້ນ ເຈົ້າ, ກ່ຽວກັບການຊ່ວຍເຫຼືອຂອງປະຊາຊົນຕ່າງໆ ແລ້ວຂໍອະນຸຍາດຮຽນຖາມທ່ານຕື່ມວ່າ ແລ້ວທາງທ່ານໄດ້ມີການສົ່ງເສີມປະຊາຊົນປູກການລ້ຽງຄືແນວໃດ ແລະ ຜົນຜະລິດທີ່ປະຊາຊົນທີ່ຜະລິດອອກມາໄດ້ນັ້ນ ທາງທ່ານໄດ້ມີການແກ້ໄຂຊ່ວຍປະຊາຊົນຄືແນວໃດເຈົ້າ? ເຈົ້າ, ການສົ່ງເສີມພວກເພິ່ນນີ້ ພວກເຮົາກໍໃຫ້ ຄືການປູກນີ້ກໍຫຼາຍເນາະ. ເຈົ້າ. ຫຼາຍພືດຜັກຕ່າງໆເນາະ ແນວພືດພັນຕ່າງໆ ເປັນຕົ້ນວ່າໄລຍະສັ້ນ ໄລຍະກາງ ໄລຍະຍາວ ພວກເຮົາກໍໃຫ້ ແຕ່ເບື້ອງຕົ້ນນີ້ພວກເຮົາໄລຍະສັ້ນໝົດ. ເຈົ້າ. ເພື່ອໃຫ້ເກີດມີຜົນປະໂຫຍດຕິດພັນ ຈັ່ງຊີ້ເດ້ເນາະ. ການປູກນີ້ ເປັນຕົ້ນວ່າຜັກເສີມ ຜັກຫຍັງທີ່ໄດ້ລາຄາ ແລະ ໄລຍະ 3 ອາທິດໄດ້ຂາຍ. ເຈົ້າ. ຜັກບົ້ງຈັ່ງຊີ້ເດ້ເນາະ ພວກເຮົາໃຫ້ໄລຍະສັ້ນໆ ສັ້ນໆ ນະ ໃຫ້ມີເກີດຜົນປະໂຫຍດໃນການອອກແຮງງານ ແລ້ວເພິ່ນຕິດພັນໂລດກັບລາຍໄດ້ເພິ່ນ. ເຈົ້າ. ເພິ່ນຊິກິນກໍໄດ້ ເພິ່ນຊິຂາຍກໍໄດ້. ບັດນີ້ກໍເຮົາໃຫ້ຄອບຄົວໃດທີ່ວ່າມີເງື່ອນໄຂພໍ ໃຫ້ໂລດແຫຼະ ເປັດໄກ່ຈັ່ງຊີ້ເນາະ. ເຈົ້າ. ໃຫ້ໄປ ງ່າຍ ເປັດໄກ່. ບັດນີ້ໝູ ພວກເຮົາກໍຕ້ອງເບິ່ງອີກ ມີບໍ່ອາຫານລ້ຽງ. ເຈົ້າ. ແບ້ຈັ່ງຊີ້ເດ້ເນາະ ຄວາມຮັບຜິດຊອບສູງແລ້ວບໍ່ ພໍແລ້ວບໍ່ ຄວາມຮັບຜິດຊອບຂອງເຈົ້າ. ຄັນວ່າຄວາມຮັບຜິດຊອບໄດ້ຢູ່ໃນຫັ້ນແຫຼະ ພວກເຮົາກໍຕ້ອງປະກອບໃຫ້. ແຕ່ພວກເຮົານີ້ຄືໝູກັນ ພວກເຮົາບໍ່ແມ່ນຊິໃຫ້ລ້ຽງໝູນ້ອຍໝູຫຍັງ ພວກເຮົາກໍໄປຫາໝູ ຂໍອະນຸຍາດ ໝູທີ່ວ່າມານແລ້ວເດ້. ເຈົ້າ. ໄປຫາຊື້ສີ່ຕົວເມືອງພຸ້ນ ຊື້ໝູ 48 ແມ່ມາປະກອບໃຫ້ຄອບຄົວລະແມ່ ຄອບຄົວລະແມ່ ມາເດືອນສອງເດືອນ ເດືອນທີ 3 ມາໄດ້ຂາຍແຫຼະ. 2 ເດືອນໃຫ້ຂາຍ. ໂອ້. ຜົນຜະລິດທັງໝົດທີ່ປະຊາຊົນເຮັດໄດ້ເນາະ ເຮັດໄດ້ ຫຼືວ່າຫາມາໄດ້ ໃນ 3 ປີມານີ້ ມີຕະຫຼາດນ້ອຍຢູ່ໃນນີ້ ໃຫ້ເພິ່ນຂາຍ ມາຂາຍ ອາທິດໜຶ່ງນັດກັນສອງເທື່ອ. ເຈົ້າ. ວັນພຸດກັບວັນເສົາ. ຖ້າວ່າມາຂາຍແລ້ວ ເຫຼືອຈາກການຊື້ການຂາຍເພິ່ນແຫຼະ ຂາຍບໍ່ໝົດ ແມ່ນຫຍັງພວກເຮົາກໍຊື້ໃຫ້ໝົດ. ໂຄງການນີ້ຊື້ໃຫ້ທັງໝົດ. ເຈົ້າ. ປະມານ 2-3 ໂມງແລງນະ 4 ໂມງແລງ ພວກເຮົາກໍຊື້ໃຫ້ ຊື້ ພວກເຮົາກໍເອົາໄປຈຳໜ່າຍຢູ່ຕະຫຼາດສະຫວັນນະເຂດ ຕະຫຼາດນ້ອຍ. ເຈົ້າ. ນັ້ນຄືແມ່ນການຮອງຮັບ ຊ່ວຍ ຜົນຜະລິດ ຊ່ວຍປະຊາຊົນ. ເຈົ້າ. ຄັນວ່າພວກເພິ່ນປູກໄດ້ ລ້ຽງໄດ້ ຫາໄດ້ ຄັນບໍ່ໄດ້ຂາຍນີ້ ບາງເທື່ອເພິ່ນກໍບໍ່ເຊື່ອເນາະ. ເຈົ້າ. ບໍ່ເຊື່ອແລ້ວ ຄືເພິ່ນເອີ້ນເປັນ ຂ້າພະເຈົ້າເປັນພໍ່ນະ. ເຈົ້າ. ພໍ່ ບັດພໍ່ພາເຮັດ ພໍ່ພາປູກພາລ້ຽງແລ້ວ ເຮົາປູກໄດ້ລ້ຽງໄດ້ແລ້ວ ຢາກຂາຍກໍບໍ່ໄດ້ຂາຍ. ແມ່ນ. ຈັ່ງຊັ້ນເດ້ເນາະ. ໜັກເຂົ້າໄປເພິ່ນມີແຕ່ເອົາຂອງເພິ່ນເມືອກິນ ເອົາຂອງເພິ່ນເມືອກິນ ເອົາຂອງເພິ່ນເມືອກິນນະ ເພິ່ນກໍບໍ່ເຊື່ອ. ແມ່ນ. ຄັນບໍ່ເຊື່ອແລ້ວເພິ່ນຊິປ່ຽນໄດ້ບໍ່? ເພິ່ນຊິຫັນບໍ່ລະ? ເພິ່ນກໍບໍ່ຫັນ ເພິ່ນກໍໄປແບບເກົ່າຕິ. ແມ່ນ. ຈັ່ງຊັ້ນເຮົາກໍຕ້ອງເຮັດໃຫ້ສຸດກົກສຸດປາຍ ເຮັດໃຫ້ເພິ່ນເມື່ອເກີດຜົນຜະລິດແລ້ວ ເມື່ອເພິ່ນນັ້ນຕິດພັນກັບໂຕນີ້ແລ້ວ ຜົນປະໂຫຍດເກີດ ເພິ່ນກໍຕ້ອງໄດ້. ເຈົ້າ ຂໍອະນຸຍາດຮຽນຖາມທ່ານຕື່ມວ່າ ຫຼາຍໆຄົນຄົງຂ້ອງໃຈວ່າ ເປັນຫຍັງທ່ານຈຶ່ງມາຊ່ວຍປະຊາຊົນໃນສອງບ້ານນີ້ ແລ້ວທຶນຮອນທີ່ເອົາມາຊ່ວຍເຫຼືອປະຊາຊົນນີ້ຄືໄດ້ມາຈາກໃສ? ເຈົ້າ ຂ້າພະເຈົ້າອັນເຮັດທຸລະກິດມານີ້ 40 ປີເນາະ. ເຈົ້າ. ການເຮັດທຸລະກິດ 40 ປີກໍແນ່ນອນ ເຮັດທຸລະກິດໄດ້ຫຍັງ? ໄດ້ເງິນ. ເຈົ້າ. ໄດ້ເງິນແລ້ວກະເຮັດຫຍັງກໍຕ້ອງຈ່າຍ ແຕ່ວ່າການຈ່າຍຂອງເຮົານີ້ມັນກະມີວິໄນຢູ່ເນາະ. ເຈົ້າ. ແຂນຂວານີ້ຫາ. ເຈົ້າ. ແຂນຊ້າຍຈ່າຍ ແຂນຊ້າຍຈ່າຍກໍ ມັນກໍຫຼຸດແຂນຂວາແຫຼະເນາະ. ເຈົ້າ. ປ່ຽນກັນຫຼຸດແຫຼະ ຄັນແຂນຂວາຈ່າຍ ແຂນຊ້າຍຫານີ້ ມັນກໍ ໂອ້ ກະຈ່າຍຫຼາຍເນາະ ສະສົມມາ 40 ປີເນາະ ສະສົມມາ ທ້ອນໂຮມມາ ຈັ່ງຊັ້ນນະ ກິດຈະການກໍຂະຫຍາຍໄປເທື່ອລະໜ້ອຍເທື່ອລະກ້າວ ໄປຕາມຄວາມອາດສາມາດ ໄປຕາມຄວາມຕ້ອງການຂອງລູກຄ້າ ຂອງຜູ້ບໍລິໂພກ ເຮົາກໍຄ່ອຍໆຂະຫຍາຍກິດຈະການໄປ ເງິນທີ່ສະສົມມາໄດ້ຂອງຄອບຄົວ ມາຮອດເວລາຕ້ອງໄດ້ຈ່າຍກໍຕ້ອງຈ່າຍ ຄືເຮົາກໍມີຈຸດນີ້ ຜ່ານມານີ້ກໍບໍ່ແມ່ນແຕ່ໃຫ້ຫຼວງຫຼາຍແບບນີ້. ເຈົ້າ. ເຮົາກໍເຄີຍໃຫ້ຊ່ວຍສັງຄົມເນາະ ຜູ້ເລັກຜູ້ນ້ອຍ ມາຮອດມາເຖິງ ຄືທ່ານ ອັນ ທາງນັກຂ່າວເຫັນຢູ່ໃນ ອັນ ຫ້ອງ ອັນ ເຮັດວຽກຂ້າພະເຈົ້ານະ ມີໃບສັນລະເສີນ ຊົມເຊີຍ ຍ້ອງຍໍ ຫຼຽນໄຊຕ່າງໆ. ເຈົ້າ. ໄດ້ຮອດຫຼຽນພັດທະນາ ນັກພັດທະນາດີເດັ່ນແຫ່ງຊາດ 1 ໃນ 5 2015. ເຈົ້າ. ອັນນັ້ນກໍເປັນພື້ນຖານອັນໜຶ່ງແລ້ວ ມື້ນີ້ມາຊ່ວຍຢູ່ຈຸດນີ້ກໍບໍ່ແມ່ນເລື່ອງແປກ ຕົວເອງວ່າ ເພາະວ່າຕົວເອງກໍມີພື້ນຖານຢູ່ແລ້ວນະ. ເຈົ້າ. ໃນການຊ່ວຍສັງຄົມຜູ້ເລັກຜູ້ນ້ອຍ ແຕ່ວ່າມາຈຸດນີ້ກໍຄ່ອນຂ້າງວ່າ ສຳລັບຕົວເອງກໍວ່າຊ່ວຍຫຼາຍເຕີບ. ເຈົ້າ. ຫຼາຍຢູ່ບ່ອນໃດ? ແນວຄວາມຄິດ ເຫື່ອແຮງ ມາຄຸມເອງເດ້ນີ້. ເຈົ້າ. ຊ່ວຍທຶນຮອນຂອງຄອບຄົວທັງນັ້ນເລີຍ ແລ້ວກະມີສັງຄົມກະ ການຈັດຕັ້ງກະຊ່ວຍເນາະ ມາຮອດມື້ນີ້ກະ 14 ຕື້ກວ່າແລ້ວເດ້. 14 ຕື້ກວ່າ. ແມ່ນ 14 ຕື້ກວ່າ. ເຈົ້າ. ສຳລັບທຶນຂອງຄອບຄົວຕົນເອງ. ເຈົ້າ. ແລ້ວກະພາກສ່ວນການຈັດຕັ້ງ ແລ້ວກະທັງສັງຄົມພາຍໃນ ແລະ ຕ່າງປະເທດ ກະ 3 ຕື້ 9 ຄືໂຮງໝໍນ້ອຍ ໂຮງຮຽນ. ເຈົ້າ. ໂຮງຮຽນພາຍໃນກະໃຫ້ ເດັກດ້ອຍໂອກາດກະໃຫ້ຫຼັງໜຶ່ງ ໂຮງຮຽນອະນຸບານ. ສ ເກົາຫຼີ ກັບປະທານປະເທດເພິ່ນລະດົມມາ ກະໄດ້ໂຮງຮຽນຫຼັງໜຶ່ງ ໄດ້ໂຮງໝໍນ້ອຍຫຼັງໜຶ່ງ. ອັນນັ້ນ ໂຕເອງກະສ້າງຫ້ອງການປົກຄອງບ້ານອີກໃຫ້ເພິ່ນຢູ່ໃນນີ້. ເຈົ້າ. ທັງໂທລະໂຄ່ງ ທັງຫຍັງລະ ຄົບຊຸດຢູ່ນັ້ນ ໂຕະຕັ່ງເປັນສະໂມສອນນຳເລີຍວ່າຊັ້ນ. ເຈົ້າ. ຂໍອະນຸຍາດທ່ານແລ້ວ ມາຮອດປັດຈຸບັນນີ້ ເບິ່ງຄືນຫຼັງຈາກຜົນງານທີ່ຕົວເອງໄດ້ຊ່ວຍເຫຼືອປະຊາຊົນຜ່ານມາຫັ້ນ ມີຄວາມຮູ້ສຶກແນວໃດ? ຈຸດທີ່ເຮົາມີສັດທາເນາະ ຄັນເວົ້າແລ້ວ ເຮົາມີສັດທາ ເຮົາພໍໃຈໃນສິ່ງທີ່ເຮົາຕ້ອງການຢາກໃຫ້ ກະໄດ້ໃຫ້ໄປແລ້ວ ກະໄດ້ເຮັດໄປແລ້ວ ກະມັນກະມີຄວາມສຸກນັ້ນແຫຼະເນາະ. ເຈົ້າ. ມີຄວາມສຸກ ກະດີໃຈນຳຢູ່ ຜ່ານມາທີ່ເຮົາມາທຸ່ມເທເຮັດຢູ່ນີ້ເນາະ ເລື່ອງການຈັດຕັ້ງອຳນາດການປົກຄອງເນາະ ແລ້ວກະການນຳແຕ່ລະຂັ້ນ ຮອດຂັ້ນສູງສຸດພຸ້ນແຫຼະ. ເຈົ້າ. ທາງພະນະທ່ານ ອັນປະທານປະເທດເຮົານີ້ກະໄດ້ລົງມາຢ້ຽມຢາມປະຊາຊົນສອງບ້ານນີ້ສອງຄັ້ງເດ້ເນາະ ແຕ່ໂຄງການນີ້ເກີດມາ 3 ປີ ເພິ່ນກະຖືໂອກາດນີ້ກະມາຕິດຕາມເນາະ ແລ້ວກະ ເຈົ້າ ຊຸກຍູ້ໂຄງການເນາະ ນີ້ ແລ້ວກະເພິ່ນກະໄດ້ແນະນຳໃຫ້ກຳລັງໃຈປະຊາຊົນສອງບ້ານນີ້ ອັນນີ້ກະຈຸດໜຶ່ງແຫຼະ ທາງການນຳຂັ້ນສູງ ຫຼາຍໆທ່ານລົງມາໃຫ້ກຳລັງໃຈ ກະມາຮອດມື້ນີ້ກະຖືວ່າເຫັນຊີວິດການເປັນຢູ່ຂອງປະຊາຊົນກະຫັນປ່ຽນຫຼາຍຫັ້ນແຫຼະເນາະ. ເຈົ້າ. ຈາກເກົ່າກະໄດ້ ເຮົາກະ ເມື່ອເຮົາໄດ້ເຮັດສິ່ງທີ່ເຮົາພໍໃຈ ມີສັດທາໃນນັ້ນກະ ໂຕເອງກະວ່າໂຕເອງມີຄວາມສຸກເນາະ. ເຈົ້າ. ຄົນອື່ນເບິ່ງກະອາດຈະວ່າ ແລ້ວແຕ່ເນາະ ຄົນອື່ນເບິ່ງ ເຈົ້າ ກະຫຼີກບໍ່ໄດ້ແລ້ວເນາະ. ເຈົ້າ. ແນວຄວາມຄິດຂອງແຕ່ລະຄົນກະບໍ່ຄືກັນ. ເຈົ້າ. ແຕ່ເຮົາກະບອກວ່າ ເຮົາໃຫ້ດ້ວຍຄວາມບໍລິສຸດໃຈ ບໍລິສຸດໃຈ ກະຢັ້ງຢືນຍາມໃດຄືກັນວ່າໃຫ້ດ້ວຍຄວາມບໍລິສຸດໃຈ ເຮົາມີສັດທາໃນຈຸດນີ້. ເຈົ້າ. ມັນກະບໍ່ແຕກຕ່າງຫຍັງກັບຄົນທີ່ມີສັດທາແລ້ວເອົາເຄື່ອງໄປຖວາຍຢູ່ວັດຈັ່ງຊີ້ ກະ ອັນນັ້ນກະສັດທາໜຶ່ງ. ແມ່ນ ອັນນີ້ກະຄືກັນ. ແມ່ນ ຄິດວ່າຈັ່ງຊັ້ນ ອັນນີ້ຄິດວ່າ. ເຈົ້າ. ມັນແລ້ວແຕ່ສັດທາຂອງແຕ່ລະຄົນເດ້. ເຈົ້າ. ເຈົ້າ ທ່ານຜູ້ຊົມ ນັ້ນກະແມ່ນຄຳໃຫ້ສຳພາດຂອງທ່ານ ເກຍ ອູ ສິດທິເດດ ທີ່ປຽບດັ່ງພໍ່ຂອງປະຊາຊົນສອງບ້ານນີ້ ເຈົ້າ ທີ່ເພິ່ນໄດ້ມາຮູ້ຈັກກ່ຽວກັບ ປະຊາຊົນໄດ້ເອີ້ນພໍ່ ໝົດບ້ານມີແຕ່ພໍ່. ເຈົ້າ. ເຂົາເອີ້ນພໍ່ ຜູ້ເຖົ້າຜູ້ແກ່ເດັກນ້ອຍກະເອີ້ນພໍ່ໝົດ. ເຈົ້າ. ນັ້ນກະຍ້ອນຄວາມນັບຖືໄວ້ເນື້ອເຊື່ອໃຈ ແລະກະຄືສາມາດເພິ່ງພາອາໄສໄດ້. ເຈົ້າ ພູມໃຈໄດ໋ ມີລູກ ມີລູກບັກຫຼາຍໆ ເຈົ້າ ລູກທັງສອງບ້ານ. ເຈົ້າ. ກຳໄລສ່ຳໃດເຈົ້າວ່າ? ແມ່ນ. ລູກຢູ່ເຮືອນມີແຕ່ຫ້າຄົນ ດຽວນີ້ລູກຢູ່ນີ້ເປັນຮ້ອຍ ເປັນພັນ 1500 ປາຍ. ເຈົ້າ. ກຳໄລເລີຍເດ້ນີ້. ເຈົ້າ ທ່ານຜູ້ຊົມ ນັ້ນກະຄືຄຳໃຫ້ສຳພາດຂອງທ່ານ ເກຍ ອູ ສິດທິເດດ ທີ່ຫຼາຍໆຄົນ ກະຄືປະຊາຊົນໃນສອງບ້ານນີ້ເອີ້ນວ່າພໍ່ວ່າຊັ້ນ ທີ່ເພິ່ນໄດ້ມາໃຫ້ຮູ້ຈັກກ່ຽວກັບການຈັດຕັ້ງປະຕິບັດໂຄງການຂອງເພິ່ນ ວ່າໃນໄລຍະຜ່ານມາມີການຈັດຕັ້ງປະຕິບັດຄືແນວໃດ ແລະ ປະຊາຊົນມີການຫັນປ່ຽນຄືແນວໃດແດ່ ໂດຍສະເພາະແມ່ນຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນັ້ນເອງເຈົ້າ. ເຈົ້າ ກໍຂໍຂອບໃຈທ່ານທີ່ໄດ້ເສຍສະຫຼະເວລາມາຮ່ວມສົນທະນາກັບທາງລາຍການລົມກັນວັນອາທິດ. ພິທີກອນຕາງໜ້າໃຫ້ກັບທີມງານ ກໍຂໍຂອບໃຈທ່ານທີ່ໄດ້ເສຍສະຫຼະເວລາອັນມີຄຸນຄ່າຂອງທ່ານມາຮ່ວມສົນທະນາກັບທາງລາຍການ ແລະ ບໍ່ເປັນຫຍັງ ຍິນດີ ແລະ ພາທາງລາຍການພວກເຮົາມາສຳຜັດ ແລະ ມາເບິ່ງຊີວິດຕົວຈິງຂອງພໍ່ແມ່ປະຊາຊົນທັງສອງບ້ານນີ້. ເຈົ້າ ກໍຂໍຂອບໃຈທ່ານ ແລະ ກໍຂໍອວຍພອນໄຊໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ ເປັນຮົ່ມໂພຮົ່ມໄຊ ແລະ ເປັນພໍ່ທີ່ດີຕໍ່ໄປຂອງປະຊາຊົນສອງບ້ານນີ້. ເຈົ້າ ຂໍຂອບໃຈທ່ານ. ຂອບໃຈ ຂອບໃຈ ເຈົ້າ. ເຈົ້າ ທ່ານຜູ້ຊົມ ມາຮອດນີ້ເວລາລາຍການລົມກັນວັນອາທິດກໍສິ້ນສຸດລົງແລ້ວ. ພິທີກອນພ້ອມດ້ວຍແຂກຮັບເຊີນກໍຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.